ປາດໂທ້ ພີ່ນ້ອງ ລະດັບ 3 ໂລກວ່າ ພີ່ນ້ອງເອີຍ. ພີ້ ມານ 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 ປາກົດ ມັນປະມານຢູ່ 10 ກວ່າໂຕ ສະເພາະປາກົດ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໄກທັງໄກ ແຕ່ຝັ່ງໄທຝັ່ງລາວ. ດົນເຕີບແລ້ວ 4-5 ເດືອນກວ່າ ບ່າວຈິວຊິບໍ່ໄດ້ເຮັດຄລິບພີ່ນ້ອງ. ໃນສຳລັບຕອນນີ້ແມ່ນບ່າວຈິວຈະໄດ້ດຳເນີນຄລິບຄືເກົ່າພີ່ນ້ອງ. ກໍຄືຕອນນີ້ແມ່ນໄປກັບອັນໝູ່ນ້ອງຊາຍເນາະ ໄປທຳມາຫາກິນລົງເຊພີ່ນ້ອງ ແຕ່ບໍ່ຮູ້ວ່າເຮົາຊິໄດ້ຫຼືບໍ່ໄດ້ພີ່ນ້ອງ. ໄປທຳມາຫາກິນແບບຊົນນະບົດ ແບບບ້ານນອກບ້ານນາພີ່ນ້ອງເນາະ ກໍຄືໄປທຸ່ມມອງຕາມຊາຍເຊລະນອງພີ່ນ້ອງເນາະ. ໄປເບິ່ງນຳກັນເລີຍພີ່ນ້ອງເນາະ ກຳລັງກຽມຢາກໄປຢູ່ພີ່ນ້ອງ ໄປສອງຄົນ. ບາດທີສອງນີ້ພີ່ນ້ອງ ມາລຸ້ນບາດທີສາມ ບາດທີສອງນີ້ໄດ້ແລ້ວສອງສາມໂຕພີ່ນ້ອງ. ໄດ້ແຕ່ປາກົດນີ້ ສົດໆຮ້ອນໆ ບາດທີສອງນີ້ ຫົວໜ້ານີ້ ນາຍພານນີ້. ມີແຕ່ປາກົດໆເລີຍນີ້ ປາກົດເລີຍ ປາກົດເຊລະນອງພີ່ນ້ອງເອີຍ ພີ່ ປາກົດ ປາກົດ ປາກົດ. ອັນນີ້ປານິນ ປານິນໂຕນ້ອຍພີ່ນ້ອງ. ບາດທີສອງໄດ້ສີ່ຫ້າໂຕແລ້ວພີ່ນ້ອງ. ພີ້ ບາດທີສອງໄດ້ສີ່ຫ້າໂຕ ມີແຕ່ປາກົດລ້ວນໆ. ມີໂຕດຽວ ປາໃນຄຳພີ່ນ້ອງ ນີ້ປາໃນຄຳ ຕາແພງແຮງພີ່ນ້ອງ. ເປັນອັນນັ້ນ ເປັນຕາຢາກລ້ຽງພີ່ນ້ອງ ປາໃນຄຳ ແຄມເຊລະນອງ ຫົວໜ້າ ພີ່ນ້ອງເອີຍ. ບັນຍາກາດຍາມບ່າຍໆ ໃນເວລາ 10 ໂມງ ມືດຄຶ້ມແດ່ມື້ນີ້ພີ່ນ້ອງ ບໍ່ໄດ້ແດດ ແດດກໍບໍ່ແດດເນາະ ມືດຄຶ້ມຢູ່ ບຶດຄຶ້ມບຶດຮ້ອນ. ຫຼັງຈາກເຮົາຢາຍມາແລ້ວກະ ເຮົາຕ້ອງໄດ້ຕີນ້ຳແບບນີ້ເດ້ພີ່ນ້ອງ. ຊີວິດທຳມາຫາກິນແຖວໝູ່ບ້ານຂອງບ່າວຈິວເນາະ ຄັນບໍ່ຕີນີ້ເຮົາກໍບໍ່ໄດ້ເນາະ ຕີໃຫ້ປານີ້ໜີ ໃຫ້ໄປຖືກມອງເຮົາ. ສາມສີ່ບາດພີ່ນ້ອງເອີຍ ມີແຕ່ປາກົດລ້ວນໆ ຍັງເປັນເລີຍນີ້. ໂອ້ຍ ເປັນຕາຢ້ານ ນີ້ພີ່ນ້ອງ ຍັງເປັນຢູ່ເດ້. ເຮົາມາໃສ່ແຍງແລ້ວ ເຮົາກໍມາປ່ອຍໃຫ້ ຢາກໄດ້ໂຕປິ່ນ ຢ້ານວ່າເຮົາເມືອຄ່ຳແລ້ວ ຢ້ານມັນຕາຍກ່ອນ ມັນຮ້ອນແດດພີ່ນ້ອງ. ໂຕໜຶ່ງ ໂຕສອງນີ້ ໂອ້ຍ ຍັງເປັນຄັກອີ່ຫຼີພີ່ນ້ອງເອີຍ. ໂຕທີສາມນີ້ ໝານຢູ່ ໝານຢູ່ພີ່ນ້ອງ ມີແຕ່ປາກົດລ້ວນໆ. ອັນນີ້ປາຄຳ ປາໃນຄຳ ບໍ່ແມ່ນປາຄຳ ປາໃນຄຳ ແລ້ວກໍປານິນພີ່ນ້ອງ ປານິນ. ໝານຢູ່ ໄປສອງອ້າຍນ້ອງເຮົາ. ໂອ້ຍ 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 ເຊັດ ຕາຍແລ້ວກູ. ດີດແຮງອີ່ຫຼີພີ່ນ້ອງເອີຍ. ເດ້ ຫາກໍໄດ້ສອງສາມບາດ ໄດ້ຊ່ຳນີ້ເນາະ ພໍໄວ້ຢູ່ນີ້ ເປັນ ຈັບຕີເລີຍ ໄດ້ບໍ່? ໂຕທີແປດແລ້ວບາດນີ້. ໂທ້ ບາດນີ້ແປດໂຕເລີຍ ສະເພາະບາດດຽວ. ຢ່າໄປຫັກມັນນະ. ໂຕນີ້ຕາຍເລີຍ ໝູເຫັດນີ້ ເຫັນບໍ່? ມັນນ້ອຍໂພດ ຖືກມອງແລ້ວຕາຍເລີຍພີ່ນ້ອງເອີຍ. ປາກົດນ້ອຍນີ້ ອັນນີ້ກໍປາກົດອີກແລ້ວນະ. ປາໂທ້ ຊິໄດ້ໄປຂາຍແລ້ວມາແລງນີ້ ບໍ່ມີເງິນໃຊ້ພີ່ນ້ອງເອີຍ. ບ່າວຈິວບໍ່ມີເງິນໃຊ້ ຊິໄປຂາຍປານີ້ແຫຼະ ໂຕລະ 10 ພັນ ມີຄົນຊື້ຢູ່ບໍ່ນໍ? ພີ້ ສ່ຳນີ້ນີ້ ສອງໂຕນີ້ 10 ພັນນີ້ ນີ້ສອງໂຕນີ້ 10 ພັນ. ລຽບຮ້ອຍ ຈົບ ໄດ້ແປດໂຕບາດນີ້. ເອົາ ມາຕໍ່ບາດມອງໃໝ່ບາດນີ້ພີ່ນ້ອງ. ຈົບບາດທີສີ່ ເກັບອີກພີ່ນ້ອງ ເກັບແລ້ວກໍໃສ່ອີກເນາະ. ໂຕທີສອງແລ້ວ ໂຕທີສາມ ໂຕທີສີ່ ໂຕທີຫ້າ ໂຕທີຫົກ ໂຕທີເຈັດ ຫັ້ນ ບາດເມື່ອກີ້ນີ້ພີ່ນ້ອງເອີຍ. ອັນນີ້ປານິນ ໂຕນີ້ມັນຕາຍແລ້ວ ປານ້ອຍນີ້ປະຢູ່ນີ້ແຫຼະ. ຍົກເບິ່ງເດີ ປະມານໄດ້ບໍ່ 2 ໂລບໍ່? ຊິຮອດ 2 ໂລແລ້ວເດ້ພີ່ນ້ອງເອີຍ. ມີແຕ່ປາກົດລ້ວນໆນີ້. ໂອ້ ຄັກຢູ່ ໄປມື້ນີ້ກໍໝານພີ່ນ້ອງ. ຊີວິດທຳມາຫາກິນແບບຊົນນະບົດພີ່ນ້ອງ ເຂດຫ່າງໄກສອກຫຼີກເນາະ. ແຖວບ້ານຂອງບ່າວຈິວກໍແບບນີ້ແຫຼະ ການທຳມາຫາກິນ ໄປແຕ່ລະເທື່ອ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ ບາງເທື່ອບໍ່ໄດ້ພໍໂຕເລີຍກໍມີພີ່ນ້ອງ. ແຕ່ໄປເທື່ອນີ້ກໍຖືວ່າໂຊກໝານພໍສົມຄວນພີ່ນ້ອງເນາະ ການທຳມາຫາກິນສາຍເສລະນອງເນາະ. ໄປມື້ນີ້ ໂອ້ ບັດກັບມາຈັກໜ້ອຍກໍພຸ້ນແຫຼະ ເມືອພຸ້ນແຫຼະເນາະ. ໂອເຄ ຫຼັງຈາກເຮົາຍ້າຍມາ ບັດນີ້ກໍຕີໄດ້ບັດນີ້ເນາະ ຕີນ້ຳໃຫ້ມັນ ປານີ້ໃຫ້ມັນໜີອອກແຕ່ພັງໆນີ້ ໃຫ້ມັນອອກວັງ ກໍຈະໄປຖືກມອງພີ່ນ້ອງເນາະ. ມາລອງບາດທີຫ້າພີ່ນ້ອງ ບາດທີຫ້ານີ້ຄືຊິບໍ່ໄດ້ ບາດທີຫ້າ ວ່າໂຕດເຮົາບາດຫຼາຍ. ຄອງອີກແລ້ວພີ່ນ້ອງເອີຍ ຄອງຕະຫຼອດ. ນີ້ເຫັນບໍ່ ບາດທີຫ້າ ໂຕທີໜຶ່ງແລ້ວນີ້ ໂຕທີໜຶ່ງແລ້ວ. ປາມອງສອງ. ນີ້ ໄດ້ແລ້ວໂຕທີໜຶ່ງ. Phải tơndưr hay tơndưr tơ ki đi ấy, mưn bưn năng. Mưn ngai tơ mưn nai mưn lai ki. Cứ mưn nó bia. Ngai bưn tơ pu lăng. ແນ່ ໂຕທີສອງຖືກແລ້ວພີ່ນ້ອງ ປາກົດຄືເກົ່າພີ່ນ້ອງເອີຍ ປາກົດຄືເກົ່າ. ໂອ້ ໂຊກ ມື້ນີ້ໄດ້ແຕ່ປາກົດ ປາແນວອື່ນມັນຄືບໍ່ຖືກ ມັນເປັນຫຍັງວະ? ຢ່າໄປຄຸມຫຼາຍ ຈັກໜ້ອຍມັນຕາຍ. ຢາກໃຫ້ໂຕເປັນມັນ ເຮົາເມືອຄ່ຳໆ ບັດມັນຕາຍແລ້ວ ເຮົາກິນມັນບໍ່ແຊບ. ບໍ່ໄດ້ເນາະ ໄດ້ແຕ່ສອງໂຕແລ້ວບາດນີ້. ນີ້ ຖືກແລ້ວພີ່ນ້ອງ ຖືກແລ້ວ ນີ້ ໂຕທີສາມນີ້ພີ່ນ້ອງ. ບາດນີ້ໄດ້ສາມໂຕແລ້ວບາດນີ້. ຄັນຖືກປາໂຕນີ້ກໍປົດງ່າຍຢູ່ພີ່ນ້ອງ ຈັກປາອີ່ສັງວະ. ບໍ່ໄດ້ ບາດນີ້ໄດ້ແຕ່ສາມໂຕເນາະ. ໝາກເດື່ອພີ່ນ້ອງ ໝາກເດື່ອ ເກັບເບິ່ງໝາກເດື່ອພີ່ນ້ອງ ເກັບເອົາໄວ້ກິນຕຳໝ່ຽງພີ່ນ້ອງເອີຍ ກິນສົມເນາະ. ໝາກເດື່ອມັນເປັນແຄມເຊນີ້ກະ ໂອ້ຍ ມຸດຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ຍ ມຸດ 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 ມຸດຫາມຸຍ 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 ຫາມຸຍ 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 ພາສາເຮົາວ່າຫາມຸຍພີ່ນ້ອງເອີຍ. ໄດ້ຫຼາຍໆຢູ່ນີ້. ເອົ້າ ກິນເຂົ້າກິນນ້ຳ ກິນເຂົ້າປ່າກ່ອນພີ່ນ້ອງ. ພີ້ ຂຶ້ນມາແວ່ກິນເຂົ້ານຳເພິ່ນເນາະ. ພີ້ ຫຼັງຈາກກິນເຂົ້າກິນນ້ຳກໍເດີນຕໍ່ພີ່ນ້ອງເອີຍ. ພີ້ ອັນນີ້ພັກກ່ອນ 12 ໂມງຕົງເລີຍ 12 ໂມງກາຍບໍ່? ກາຍເທົ່າໃດ? ພີ້ ດັງໄຟຖ້າ ພັກຜ່ອນຊົ່ວຄາວ ພັກຜ່ອນຊົ່ວຄາວ ປີ້ງປາ ແລ້ວກະກິນເຂົ້າ ແລ້ວກະໄປຕໍ່. ຫາປາສຸກກ່ອນ ປີ້ງກິນອາຫານທ່ຽງ. ຫຼັງຈາກກິນເຂົ້າກິນນ້ຳກໍເດີນຕໍ່ພີ່ນ້ອງ. ລືມຖ່າຍຊ່ວງກິນເຂົ້າພີ່ນ້ອງ ຢາກເຂົ້າແຮງພີ່ນ້ອງ. ມີແຕ່ກິນເຂົ້າແລ້ວກໍລືມຖ່າຍເລີຍ ກິນແລ້ວກໍເຮົາກໍເດີນຕໍ່ໄປຕໍ່ພີ່ນ້ອງ. ເຮົາກຳລັງຊິກັບຄືນເໜືອພີ່ນ້ອງ. ແລ້ວກໍປະມານ 3 ໂມງ 4 ໂມງແລງກໍຊິເມືອບ້ານເລີຍ. ຕອນນີ້ກໍກຳລັງເດີນກັບເລີຍພີ່ນ້ອງເນາະ. ຂໍໂທດຂໍອະໄພ ບໍ່ໄດ້ຖ່າຍຊ່ວງກິນເຂົ້າພີ່ນ້ອງ ລືມ ຢາກເຂົ້າແຮງພີ່ນ້ອງເອີຍ. ອັນນີ້ກໍໄດ້ແລ້ວສອງໂລ. ບາດນີ້ບໍ່ໄດ້ຫຼາຍຄືບາດຕອນທີສີ່ທີຫ້າ. ແມ່ນຫຍັງ ມັດໄວ້ໄດ້. ແມ່ນເອົາຍາກເອົາຊາເດ້. ເຊັດໆ ຈັກເຄິ່ງໜຶ່ງ. ໂອ້ ແກະຍາກແກະຊາພີ່ນ້ອງ. ຮະ ມີແຕ່ປາກົດລ້ວນໆ ພີ່ນ້ອງນະ. ບາດນີ້ປາກົດໄດ້ແຕ່ສີ່ໂຕບາດນີ້. ນີ້ພີ່ນ້ອງ ມີແຕ່ໂຕເປັນເບິດ. ອັນນີ້ປາໄລໄກ່ນີ້ ປານີ້ເຮັດລາບແຊບ ກ້ອຍກໍແຊບພີ່ນ້ອງ. ໂອ້ ຕາຍໄວອີ່ຫຼີ ຕາຍແລ້ວ ຕາຍໄປແລ້ວ. ນີ້ ນີ້ ອັນນີ້ປາກົດ ນີ້. ໂອ້ຍ ອ່ະ ຖ່າຍໃກ້ໆ ພີ່ນ້ອງ ໃຫ້ພີ່ນ້ອງເບິ່ງ ໃຫ້ FC ເບິ່ງ. ແລ້ວກໍເບິ່ງ ກໍໄດ້ຟິວ ເຫັນຢູ່ບໍ່? ເຫັນຢູ່. ໄດ້ຢູ່ 3 ໂລ. ໂອ້ ໝານຢູ່ໃດ໋ ຄັນໝານແບບນີ້ ຢາກໄປຄູ່ມື້ພີ່ນ້ອງ. ຕິແຕ່ບໍ່ຫາມນີ້ ເຈົ້າບໍ່ຢາກໄປ ເຫັນບໍ່? ຂໍຊື້ໂລດອັນນີ້. ບາດ ສອງໂຕ ພີ້ ປານ້ອຍນີ້ ປາມອງສອງ. ໄດ້ແຕ່ສອງໂຕຫັ້ນແຫຼະ. ມັນບໍ່ຄືຍາມເຊົ້າ ຍາມເຊົ້ານີ້ປາອອກຫຼາຍ ຊ່ວງ 7-8 ໂມງພີ່ນ້ອງ. ອັນນີ້ແຫຼະຄ່ຳເລີຍ 3 ໂມງກວ່າເລີຍ. ພໍດີຮອດບ້ານຮອດເຮືອນປະມານຢູ່ 4-5 ໂມງພຸ້ນບໍ່ຈັກ. ງຽບເລີຍເນາະ ໄດ້ແຕ່ສອງໂຕ. ໝູ່ມັນໄປໃສເບິດເນາະ? ເຈົ້າ ສຳລັບຕອນນີ້ແມ່ນຊິໄດ້ກັບແລ້ວພີ່ນ້ອງເອີຍ. ກຽມເຄື່ອງຂອງເລີຍ ພຸ້ນ ລົງມາແຕ່ໃຕ້ເນາະ ແຕ່ເໜືອຮອດໃຕ້ ແຕ່ໃຕ້ຮອດເໜືອພີ່ນ້ອງ ທ່ຽວໄປທ່ຽວມາສອງຄົນເນາະ. ກະພໍໄດ້ຢູ່ພີ່ນ້ອງ ໝານຢູ່ພີ້ ໄດ້ແລ້ວພີ່ນ້ອງເນາະ ປະມານ 3 ໂລກວ່າພີ່ນ້ອງເອີຍເນາະ. ໄປກັບນ້ອງຊາຍກະໝານຢູ່ ລະວັງເດີ ມີແຕ່ປາກົດລ້ວນໆ ພີ່ນ້ອງເອີຍ. ໄດ້ແລ້ວບໍ່? ນີ້ ປາກົດຈ້າ. ຍໍເບິ່ງດູ ປະມານຈັກໂລ? ວ້າ ວ ປາໂທ້ ພີ່ນ້ອງ ລະດັບ 3 ໂລກວ່າພີ່ນ້ອງເອີຍ. ພີ້ ໝານ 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 ປາກົດ ມັນປະມານຢູ່ 10 ກວ່າໂຕ ສະເພາະປາກົດ ແລ້ວກະປານ້ອຍ ປາຂາວອີກພີ່ນ້ອງເອີຍເນາະ. ໝານຢູ່ ໝານຢູ່ ໝານຢູ່. ກຳລັງເກັບເຄື່ອງເກັບຂອງຂຶ້ນເມືອບ້ານແລ້ວພີ່ນ້ອງເອີຍ. ນີ້ເສັ້ນທາງ ລົດກະຈອດພຸ້ນຢູ່ເທິງພຸ້ນເນາະ. ຕອນນີ້ກະກຳລັງຊິຂຶ້ນໄປພີ່ນ້ອງ. ມື້ນີ້ກະໄປໝົດມື້ ຖືເຂົ້າຖືນ້ຳພີ່ນ້ອງເນາະ ພີ້. ກະມາຮອດຈອດເຖິງພີ່ນ້ອງ ຮອດເຮືອນແລ້ວພີ່ນ້ອງ ກັບມາແຕ່ເຊພີ່ນ້ອງ. ກໍຄືບ່າວຈິວຈະໄດ້ປິດຄລິບເລີຍພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງມາຕິດຕາມຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຈະໄດ້ສິ້ນສຸດລົງພີ່ນ້ອງເນາະ. ຫຼັງຈາກເຮົາແບ່ງອັນປາຮຽບຮ້ອຍແລ້ວ ເຮົາກໍຊິໄດ້ເມືອເຮັດກິນເຮືອນໃຜເຮືອນລາວພີ່ນ້ອງເນາະ. ສຳລັບເຮືອນນ້ອງຊາຍເພິ່ນກໍເຮັດກິນຢູ່ເຮືອນນ້ອງຊາຍເນາະ. ແຕ່ສຳລັບບ່າວຈິວກໍຊິໄດ້ກັບເມືອເຮັດກິນຢູ່ເຮືອນຂອງບ່າວຈິວ. ຕອນນີ້ຫົວໜ້າເພິ່ນກຳລັງແບ່ງເນາະ ເພິ່ນແບ່ງປາກົດ ກໍມີແຕ່ປາກົດລ້ວນໆ ເພິ່ນເອົາໄປ ແລ້ວກໍປາຂາວອີກເນາະ. ເບິ່ງລະສາມໂຕກ່ອນ ເພິ່ນເອົາແບ່ງແລ້ວ ໄປສອງຄົນກໍແບ່ງ ຮອດເຮືອນແລ້ວກໍເມືອເຮັດກິນໃຜເຮັດກິນລາວພີ່ນ້ອງ ມັກແບບໃດກໍເຮັດແບບນັ້ນເນາະ. ແຕ່ສຳລັບບ່າວຈິວກໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ໃຫ້ FC ແມ່ນເບິ່ງວ່າ ເຮັດກິນແບບໃດເນາະ ມັນຈຶ່ງແຊບ ມັນຈຶ່ງນົວເນາະ. ມີແຕ່ປາກົດລ້ວນໆເລີຍພີ່ນ້ອງເນາະ ປາເກັດ ປາກົດຫຼາຍດີ. ຜົນງານໄປມື້ນີ້ພີ່ນ້ອງເອີຍເນາະ. ອັນນີ້ປາໃນຄຳໃນຕາຍເລີຍ. ເອົາລະ ກຳລັງໄດ້ແບ່ງແຫຼະ ເມື່ອໄດ້ກິນແລ້ວພີ່ນ້ອງເອີຍ. ພີ້ ຄັກຢູ່ໃດ໋ ເພິ່ນແບ່ງໃດ໋.